ນີ້ແມ່ນສາຍອອກປະຕູສາຍອາແກດ. ອັນນີ້ຢາກມາເວົ້າເລື່ອງກ່ຽວກັບເຮົາໄດ້ໂພສເມື່ອວານນີ້ ກ່ຽວກັບ three core ສາມຄວາມສຳຄັນ ໃນຈຸດໃຈກາງຂອງຄວາມສຳຄັນ ຄັນຊິເວົ້າແລ້ວກໍໄດ້. ອັນໜຶ່ງແມ່ນ mind mind ລະແມ່ນຄວາມຄິດ ຫຼືວ່າແນວຄິດ. ອັນທີສອງລະແມ່ນ seed ລະແມ່ນແນວພັນ. ອັນທີສາມລະແມ່ນ key. ເປັນຫຍັງເຮົາຈຶ່ງມາເວົ້າເລື້ອຍໆ ເລື້ອຍໆ ເລື້ອຍໆ? ເພາະວ່າມັນມີຜູ້ຮັບຮູ້ໄວ ແລະ ຜູ້ຮັບຮູ້ຊ້າ, ກໍຂໍຄວາມອົດທົນນຳກັນເນາະ. ຜູ້ທີ່ຮັບຮູ້ຊ້າ ມັນສາເຫດຍ້ອນອັນໃດ? ແລະ ລະຫວ່າງຄວາມຄິດ ແລະ ເມັດພັນ ຫຼືວ່າ key ແມ່ນຕົວໃດທີ່ວ່າຕົວສຳຄັນກວ່າໝູ່? ຄັນຊິເວົ້າແລ້ວກໍຕົວ seed ຫັ້ນແຫຼະ ມັນເປັນຈຸດຕົ້ນຕໍຂອງຄວາມຮັບຮູ້ທັງໝົດຂອງມະນຸດ ແລະ ສັດຢູ່ໃນໂລກນີ້. ແກ່ນພັນຄວາມຮູ້ນັ້ນລະ ມັນຈຸດທີ່ສຳຄັນ. ເຈົ້າຮັບຮູ້ໄວ ຮັບຮູ້ຊ້າ ນີ້ແມ່ນໂຕນັ້ນ. ບາດນີ້ຢູ່ໃນຄວາມຄິດຄວາມເຫັນຫັ້ນລະ ແມ່ນວ່າ ແມ່ນພາກສ່ວນໜຶ່ງຂອງອັນນັ້ນ ພືດພັນ ຂອງເມັດພັນຫັ້ນ. ບາດນີ້ the key ໂຕກຸນແຈຫັ້ນກໍແມ່ນແນວຄິດ ຫຼືວ່າແມ່ນຄວາມຄິດຂອງເຮົາ ທີ່ວ່າເອົາມາໝູນໃຊ້ ວ່າໂຕໃດມັນຖືກ ຫຼືບໍ່ຖືກ ແລ້ວແມ່ນຢູ່ໃນ key ຢູ່ໃນກຸນແຈເປັນຜູ້ຕັດສິນ. ສະນັ້ນແລ້ວ ເຮົາໄດ້ສ້າງວິດີໂອຂຶ້ນມາໃນຊຸດຕໍ່ໄປນີ້ ຂໍໃຫ້ຕິດຕາມຕໍ່ເດີ. ຂອບໃຈຫຼາຍໆ.